ສະບາຍດີທຸກຄົນ ມື້ທີສອງຂອງການທ່ຽວລອນດອນ. ມື້ນີ້ເຮົາຢູ່ທີ່ລອນດອນອາຍ ພີ່ນ້ອງ ກຳລັງຊິຖ້າຂຶ້ນເຮືອ ເພື່ອໄປລ່ອງເຮືອຊົມຕົວເມືອງລອນດອນນະຈ້າທຸກຄົນ. ນີ້ຈ້າພີ່ນ້ອງ ລອນດອນອາຍເນາະ ຈະເປັນຄ້າຍໆຄືຊິງຊ້າສະຫວັນບ້ານເຮົາແຫຼະພີ່ນ້ອງ ແຕ່ມັນຈະໃຫຍ່ນະ ມັນກໍຈະມີກະເຊົ້າໃຫ້ເຮົາຂຶ້ນໄປນັ່ງຢູ່ຫັ້ນກັນ ນັ່ງຊົມໝອກຊົມວິວ. ນີ້ກໍຈະເປັນຕຶກທີ່ວ່າຢູ່ໃກ້ກັບລອນດອນອາຍ ຂ້າມຂົວໄປຟາກນັ້ນນະພີ່ນ້ອງ. ມາຟາກນີ້ຈ້າ ບິກເບນ ອັນນັ້ນກໍຈະເປັນບິກເບນ ບ່ອນສຳນັກງານນາຍົກ ບ່ອນເຂົາເຈົ້າເຮັດວຽກນະທຸກຄົນ. ເຂົາເຈົ້າວ່າບ້ານເຮົາກໍສຳນັກງານນາຍົກຫັ້ນແຫຼະພີ່ນ້ອງ. ນີ້ຈ້າໄກຂ້ອຍ ຮາໂລໄກ. ລົດເມບ້ານເຂົາສອງຊັ້ນກໍພີ່ນ້ອງ. ຕອນນີ້ກຳລັງຍ່າງລົງໄປສະຖານີເຮືອພີ່ນ້ອງ ສະຖານີໂບດ ເພື່ອຈະຂຶ້ນເຮືອເນາະ. ເຮືອແມ່ນຈະອອກ 10 ໂມງເຊົ້າ ເຮົາມາແຕ່ເຊົ້າຫຼາຍພີ່ນ້ອງ ເຊົ້າເກີນໄປ. Hello guys, do you guys have tickets? Yeah, we're from like the big bus tour. Are you? Yeah, what ticket do you guys have? Patty, what's the ticket like? ລະຫວ່າງທີ່ລໍຂຶ້ນເຮືອພີ່ນ້ອງ ເຫັນນົກ ບ້ານເຮົາບໍ່ຮູ້ເອີ້ນນົກອີຫຍັງພີ່ນ້ອງ ຫຼາຍແຮງນົກອັນນີ້ນະ. ນີ້ຍ່າງເຂົ້າມາໃກ້ໆມັນ. ອ້າວ ໄປແລ້ວ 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 ນີ້ພີ່ນ້ອງ ໄປແລ້ວພຸ້ນ. ເຮລໂລ ເຮືອເຮົາກໍມາແລ້ວພີ່ນ້ອງ ເຮືອມາແລ້ວ ຈະເຫັນບໍ່ນົກຍ່າງພີ່ນ້ອງ ລຽນກັນຢູ່ ຢືນລຽນກັນຢູ່ພີ່ນ້ອງ. ນີ້ຈ້າເຮືອຂອງເຮົາເນາະ ນີ້ຈ້າທຸກຄົນ ເຮືອກໍຈະເປັນເຮືອແບບນີ້ ເປັນເຮືອສອງຊັ້ນ ຊິຕີຄອດ. ເຮືອອອກແລ້ວຈ້າທຸກຄົນ ໄຄແນ່ແຕ່ມີແດດພີ່ນ້ອງ. Hello honey, say something. ສະບາຍດີ ສະບາຍດີ ໄດ້ແຕ່ສະບາຍດີແຫຼະພີ່ນ້ອງ. ນີ້ກໍຈະເປັນລອນດອນອາຍໃກ້ໆເລີຍຈ້າພີ່ນ້ອງ ບໍ່ຕ່າງຫຍັງກັບຊິງຊ້າສະຫວັນບ້ານເຮົາແຫຼະພີ່ນ້ອງເອີຍ ຄືກັນ. ອໍ ນີ້ພີ່ນ້ອງ ທາງຫຼັງກໍຈະແມ່ນບິກເບນ. ອ້າຍ ບັນຍາກາດພີ່ນ້ອງ ຂ້ອຍ ບັນຍາກາດໜາວແຮງ. ບັນຍາກາດພາຍໃນເຮືອເຊົ້າໂພດພີ່ນ້ອງ ບໍ່ຄ່ອຍມີຄົນປານໃດເນາະ. ເຮືອເຂົາຈະໄປຈອດແຕ່ລະບັສສະເຕຊັນ ເອີຍ ບໍ່ແມ່ນພີ່ນ້ອງ ແຕ່ລະເຮືອ ແຕ່ລະສະຖານີຂອງເຮືອນະພີ່ນ້ອງ ເຂົາກໍຈະຮັບຄົນເຮົາ ຖ້າເຮົາຢາກລົງ ເຮົາສາມາດລົງເປັນບາງຈຸດ ບາງຈຸດ ແລ້ວກໍໄປຍ່າງເລາະຊົມວິວຂອງເຂດນັ້ນໆໄດ້ພີ່ນ້ອງ. ໂອ້ຍ ບໍ່ໄຫວພີ່ນ້ອງ ບໍ່ທັນໄດ້ກິນເຂົ້າເຊົ້າ ພາກັນໄປກິນເຂົ້າເຊົ້າກ່ອນພີ່ນ້ອງ. ຢູ່ໃນເຮືອນີ້ແຫຼະ ເຂົາຈະມີຂາຍຂອງກິນ ມີເຄື່ອງດອກເຄື່ອງດື່ມ ມີຫຍັງນຳພີ່ນ້ອງ. ເຂົາມີຫ້ອງນ້ຳໃຫ້ນຳ. Just the water, please, mate. Honey, what do you wanna drink? Yeah, I'll have a cold one. Did you want a hot chocolate? They have food. ນີ້ພີ່ນ້ອງ ເຂົາເຈົ້າມີບາ ພວກເຄື່ອງດອກເຄື່ອງດື່ມ ພວກອາຫານ ເຮົາກໍມາສັ່ງເອົາຢູ່ຊັ້ນລຸ່ມເນາະ. ຄົນບໍ່ຫຼາຍປານໃດພີ່ນ້ອງ. ນ້ອງ ສິ່ງທີ່ສັ່ງມາ ຮອດຊັອກໂກແລັດຈ້ະ ຮອດຊັອກໂກແລັດກັບໝີ່ພີ່ນ້ອງ. ໄປໃສກໍບໍ່ພົ້ນ ບໍ່ໄດ້ກິນໝີ່ດົນລະພີ່ນ້ອງ ສັ່ງໝີ່ຊະເນາະ. ເປັນໝີ່ຂອງ ບໍ່ຮູ້ວ່າຈີນບໍ່ ຫຼືເກົາຫຼີ ຫຼືວ່າຍີ່ປຸ່ນພີ່ນ້ອງ ໜ້າຈະແມ່ນຈີນ. Those women finished Waterloo Bridge on time. ລະຫວ່າງນີ້ກໍຈະມີເຂົາເຈົ້າເປີດສະປີເກີອະທິບາຍໃຫ້ເຮົາຟັງພີ່ນ້ອງ. ນີ້ຈະເປັນຂົວ ລ່ອງເຮືອຊົມວິວຈ້າພີ່ນ້ອງ ຊົມວິວຕົວເມືອງລອນດອນຂອງອັງກິດຈ້າ. ລະຫວ່າງທາງພີ່ນ້ອງກໍຈະເຫັນເຮືອ ມີທັງເຮືອຂະໜາດນ້ອຍຂະໜາດໃຫຍ່ເດີຈ້າ. ນັ່ງໄປນຳພີ່ນ້ອງ ກິນໄປນຳ ຖ່າຍແຕ່ຟາກດຽວເນາະ ຟາກນັ້ນກໍມີພີ່ນ້ອງ. ນີ້ບັນຍາກາດພາຍໃນ ບໍ່ຄ່ອຍມີຄົນປານໃດ. ອາກາດໜາວ. ມັນກໍຈະເປັນຂົວພີ່ນ້ອງ ສອງສາມຂົວລະທີ່ຜ່ານມາພີ່ນ້ອງ. ຢູ່ນີ້ເນາະ ຂົວລົດໄຟກໍຕ່າງພີ່ນ້ອງ ຂົວລົດທ່ຽວກໍຕ່າງ ຂົວລົດບັສຫຍັງກໍຕ່າງພີ່ນ້ອງ ຂົວຄົນຍ່າງກໍຕ່າງກໍ ມີເຮືອອູເບີນຳພີ່ນ້ອງ. ນັ້ນຈະເປັນຂົວຄົນຍ່າງພີ່ນ້ອງ. Shakespeare's Globe, South Africa of the theatre where William Shakespeare's Great Star, Master Hall, City of London School ນະ ເຫັນບໍ່ທຸກຄົນ? ໂຕຕຶກສີສົ້ມ City of London School. In fact, the original Globe Theatre with a candle fire. ບັນຍາກາດພີ່ນ້ອງ ດື່ມ hot coffee ໄປນຳພີ່ນ້ອງ ໄປໃສນະ ບໍ່ພາດພີ່ນ້ອງ ກໍຄືຂ້ອຍ ມັນອາກາດໜາວເນາະ ຕ້ອງໄດ້ໃສ່ນ້ຳຮ້ອນ ກິນນ້ຳຮ້ອນພີ່ນ້ອງ ຊ່ວຍ ຄັນບໍ່ຊັ້ນແມ່ນ ໂອ້ຍ ບໍ່ໄດ້ພີ່ນ້ອງເອີຍ. ຂົວອີກແລ້ວພີ່ນ້ອງ ຂ້ອຍຜ່ານມານີ້ສີ່ຫ້າຂົວ ຟາກນັ້ນແມ່ນຂົວຄົນຍ່າງ ທາງຫຼັງຂ້ອຍນີ້ ສະອອນຂົວ ສ້າງແທ້ສ້າງວ່າ ສ້າງຫຼາຍແທ້. ຫ່າງໄປອີກບໍ່ຮອດ 100 ແມັດພີ່ນ້ອງ ຂົວອີກແລ້ວ. This made it the tallest building in Western Europe. It opened in 2012. The Shard has 87 stories, including office space along the shop. As we approach our next stop at Derby, you'll ພາທຸກຄົນມາເບິ່ງຫ້ອງນ້ຳໃນເຮືອພີ່ນ້ອງ. Your guide, member of the crew. Thank you for choosing City Cruises. ຫ້ອງນ້ຳພາຍໃນເຮືອກະດູດີເດ້ພີ່ນ້ອງ. ໂອ້ຍ ປະຕູກະອັດແຮງແທ້ເດ້ເນາະ. ນີ້ຈ້າ ຫ້ອງນ້ຳພາຍໃນເຮືອກະແບບ ແມ່ນ Tower Bridge ພີ່ນ້ອງ ແຕ່ວ່າຕົວຂອງເຮົາມັນເປັນຕົວຂາດຽວພີ່ນ້ອງ ຕົວ one way ເພາະສະນັ້ນເຮົາຈະຍ່າງໄປຫັ້ນ ເພາະວ່າເປົ້າໝາຍຂອງເຮົາກໍຄືເຮົາຊິໄປຍ່າງຂົວຕົວນີ້ເນາະທຸກຄົນ. ຂົວຕົວນີ້ແມ່ນສາມາດ ຖ້າມີເຮືອໃຫຍ່ໆມາແມ່ນສາມາດຍົກໄດ້ພີ່ນ້ອງ. ອາກາດກໍຄືດີພີ່ນ້ອງ ເພາະວ່າມີແດດ. ນີ້ກໍເປັນຂົວ ອັນນີ້ບໍລິເວນກໍເປັນ Tower of London ພີ່ນ້ອງ. ຫຼັງຈາກທີ່ວ່າເຮົາອອກຈາກເຮືອມາແລ້ວ ເຮົາກໍຈະມາຂົວແຫ່ງໜຶ່ງ ຂົວທີ່ເປັນທີ່ນິຍົມ ແລ້ວກໍ popular ທີ່ສຸດ ຖ້າໃຜມາລອນດອນກໍຕ້ອງໄດ້ມາສະຖານທີ່ແຫ່ງນີ້ເນາະພີ່ນ້ອງ. ອ້າວ ນີ້ເດ້ທຸກຄົນ ເຫັນບໍ່ຂົວ? ທຣິບລ່ອງເຮືອຂອງເຮົາກໍຝາກໄວ້ສ່ຳນີ້ເດີທຸກຄົນ ເອົາໄວ້ເຈີກັນໃໝ່ຄລິບໜ້າ ມັນຊິຍາວເກີນໄປວິດີໂອພີ່ນ້ອງ. ນີ້ກໍຈະເປັນ Tower Bridge ກົງກັນຂ້າມມາຝັ່ງນີ້ກໍຈະເປັນ Tower of London. ຂອບໃຈຫຼາຍໆ ທຸກຄົນທີ່ເບິ່ງຄລິບນີ້ນະຈ້າ. ໄປກ່ອນຈ້າ ບາຍບາຍ.